ປັນຈັ່ງໃດພີ່ນ້ອງຄັບ ຄວາມຮູ້ສຶກຜູ້ສາວລາວນະຄັບ ນະຄັບ ພີ່ນ້ອງ ນ້ອງຈັນກັບນ້ອງຕາຍ ທັກທາຍ FC ແດ່ນ້ອງໆ. ສະບາຍດີ ສະບາຍດີ ສະຫວັດດີຈ້າ. ສະບາຍດີ ສະບາຍດີຈ້າ. ມື້ນີ້ນ້ອງຕາຍກັບນ້ອງຈັນພີ່ນ້ອງຄັບ ຖືວ່ານ້ອງຈັນເປັນແຂກຮັບເຊີນເນາະ ມື້ນີ້ຄັບຜົມເນາະ. ແຂກຮັບເຊີນຂອງເຮົາເນາະ. ເຊິ່ງນ້ອງຕາຍເບິ່ງວ່າມາເຫັນຄວາມຈະເລີນ ຄວາມອະລັງການຂອງປະເທດໄທເປັນຈັ່ງໃດ? ບອກໄດ້ຄຳດຽວວ່າອຶ້ງ. ອຶ້ງ. ຮູ້ບໍ່ວ່າອຶ້ງໃນຫຍັງ? ອຶ້ງທຶ້ງ. ອຶ້ງທຶ້ງ ອຶ້ງວ່າເພິ່ນສ້າງໄວ້ຈັ່ງໃດ ເພິ່ນເອົາງົບມາແຕ່ໃສຫຼາຍແທ້. ພັດທະນາບ້ານເພິ່ນເນາະ ເປັນສິ່ງດີເດ້ເນາະ ນ້ອງຕາຍ. ນ້ອງຈັນເຄີຍມາຈັກເທື່ອແລ້ວ? ນ້ອງຈັນເຄີຍມາເທື່ອໜຶ່ງເນາະ. ເທື່ອໜຶ່ງຄັບ. ແມ່ນ ອາດຊິແບບບໍ່ປານໃດ ແຕ່ວ່າໃຫ້ນ້ອງຈັນຖາມຄວາມຮູ້ສຶກນ້ອງຕາຍເບິ່ງວ່າເປັນຈັ່ງໃດ? ເປັນຈັ່ງໃດນ້ອງຕາຍໄດ້ມາ? ກໍຮູ້ສຶກຕື່ນເຕັ້ນເນາະພີ່ນ້ອງ ຕື່ນເຕັ້ນ ແລ້ວກໍດີໃຈທີ່ໄດ້ມາຮອດມາເຖິງ ອີ່ຫຍັງເກາະ? ອັນນີ້ແມ່ນຫຍັງ? ສະຖານີບາງຊື່ເນາະ. ສະຖານີບາງຊື່ ສະຖານີລົດໄຟເນາະພີ່ນ້ອງເນາະ. ໃຫຍ່ທີ່ສຸດໃນອາຊຽນເດ້ເນາະ. ແມ່ນ ພີ່ນ້ອງ. ຢາກເຫັນບໍ່ວ່າອະລັງການສ່ຳໃດ? ຢາກເຫັນແລ້ວ. ໄປ. ໂອເຄ ດຽວພານ້ອງຕາຍໄປເບິ່ງເນາະ. ຢູ່ກາງສະໜາມເດ້ນ້ອງ. ເປັນຫຍັງອະ? ວ່າມັນໃຫຍ່ມັນກວ້າງ ແລ້ວຊິໄປຮ້ອງຄົນຊິແຕກຕື່ນເດ້. ແມ່ນໆ. ເຮົາເຮັດຄືເຮົາຢູ່ກຸງເທບໂລດ ແຕ່ວ່າເຮົາມາຊອນໃນໃຈວ່າເພິ່ນເອົາງົບມາແຕ່ໃສມາສ້າງ. ດຽວຊິແບບຮ້ອງໃນໃຈເອົາເນາະ ນ້ອງຕາຍເອົາເນາະ. ໄປ. ໂອເຄ. ໄປ ໄປ ໄປເບິ່ງນຳກັນເລີຍ ພານ້ອງຕາຍໄປເບິ່ງຂ້າງໃນເລີຍ. ໄປນ້ອງຕາຍ ປະຕູຢູ່ທາງນັ້ນ. ນີ້ ຕອນນີ້ເຮົາກໍຮອດທາງເຂົ້າແລ້ວນ້ອງຕາຍ. ປະຕູກໍເປີດເອງອີກເລີຍ. ໂອ້ ບໍ່ນ້ອຍ ບໍ່ນ້ອຍໄປກ່ອນເນາະທຸກຄົນເນາະ. ສະແກນໜ້າດ້ວຍເນາະ. ໂອ້ ສຸດຍອດອີ່ຫຼີເດີນ້ອງຕາຍ. ກ່ອນຊິເຂົ້າປະຕູນີ້ກໍມີສະແກນໜ້າພ້ອມເນາະ. ເຂົ້າມາຮູ້ສຶກແບບເຢັນເລີຍ. ເຢັນເນາະ. ເຢັນ ເຢັນ. ກວ້າງຂະໜາດ ບໍ່ຮູ້ວ່າຊິໄປທາງໃດ. ຊິໄປທາງໃດດີເຮົາບັດນີ້? ເຮົາລອງໄປຖິ້ມໄວ້ ບໍ່ລອງຢູ່ກາງໄປ ແລ້ວເຂົາອອກເອງ. ຊິໄປຖິ້ມຢູ່ ໄປຖິ້ມໄວ້ຢູ່ກາງເລີຍ. ຢູ່ກາງສະຖານີ. ນາຍອອກໄດ້ບໍ່ນີ້? ຖ້າວ່າຖິ້ມພວກເຮົາໄວ້ນີ້ ເຮົາຊິຫາທາງອອກພໍ້ຢູ່. ຂ້ອຍກໍຊິນອນແຖວນີ້ແຫຼະ ຂ້ອຍກໍໄດ້ ຄັນວ່າບໍ່ໜ້າ ຄັນວ່າບໍ່ອີ່ຕົນກໍຊິນອນແຖວນີ້ແຫຼະ ຄັນຖິ້ມກັນປາກໍໄດ້. ຄັນວ່າຖິ້ມໄວ້ນີ້ກໍ ຄັນຊິໃຫ້ອອກເອງຫັ້ນ ບໍ່ສາມາດເຮັດໄດ້ເນາະ ຍອມ ຂໍອ່ອນ ຂໍຍອມ. ຂໍຍອມບໍ່? ຍອມ ອອກບໍ່ໄດ້. ຈັກຊິໄປທາງໃດ ສະມາກວ້າງ. ໂອ້ ກວ້າງແຮງເດ້ນ້ອງຕາຍ. ໂອ້ຍ ພີ່ນ້ອງ ໜ້າຕື່ນເຕັ້ນ. ອ້າຍຂໍເດີ ຢ່າຮ້ອງ. ໃຫຍ່ມາກ. ອະລັງການສ່ຳໃດກໍຢ່າຮ້ອງນະ. ບໍ່ເຄີຍເຫັນຈັກເທື່ອ. ຮະ? ບໍ່ເຄີຍເຫັນຈັກເທື່ອ. ເອົ້າ ມັນກໍມີໝ່ອງດຽວເນາະ ເຈົ້າບໍ່ເຄີຍມາ ເຈົ້າກໍບໍ່ເຄີຍເຫັນ. ທາງອອກ ຮູ້ບໍ່ບັດນີ້ ທາງອອກທາງໃດ? ທາງອອກທາງໃດບັດນີ້ເນາະ? ແນມໄປທາງໃດກໍກວ້າງໄປເບິດສຸດສາຍຫູສາຍຕາ. ປາດ ພີ່ນ້ອງ ເພິ່ນສ້າງຂຶ້ນມາໄດ້ຈັ່ງໃດວະ? ເນາະ. ຂໍໜ້ອຍຕອບນ້ອງໄດ້ເບິ່ງອະ ເພິ່ນສ້າງຂຶ້ນມາໄດ້ຈັ່ງໃດ? ແມ່ນ. ຮູ້ບໍ່ວ່າ ຢາກຮູ້ເນາະ. ເມືອງໄທນີ້ຄືເມືອງມະຫາອຳນາດ. ໂອ້ ຊຸມື້ນີ້ນີ້ ລາວເຮົາ ມຽນມາ ກຳປູເຈຍ ເມືອງໄທນີ້ເປັນປະເທດທີ່ອຸ້ມແຮງງານໄວ້ຢູ່. ໂອ້ ຄັນເພິ່ນບໍ່ລວຍມະຫາສານນີ້ ເພິ່ນເຮັດບໍ່ໄດ້ເດ້. ແມ່ນ. ສະຖານີບາງຊື່ນີ້ ຮູ້ບໍ່ວ່າຈັກລ້ານ? ບໍ່ຮູ້ແລ້ວ. ອ້າຍກໍຍັງບໍ່ຮູ້ ເພາະວ່າຫຍັງ? ຊິນັບໃບຢູ່ບໍ່? ມັນຕີເປັນມູນຄ່າບໍ່ໄດ້. ໂອ້ ແບບມັນກວ້າງມັນໃຫຍ່ແຮງເນາະ. ຄວາມໃຫຍ່ ຄວາມອະລັງການ. ແມ່ນ. ຕີເປັນເງິນບໍ່ໄດ້ເລີຍ. ໂອ້ ຄວາມອະລັງການເນາະ. ໄປ ພານ້ອງໄປຍ່າງເລາະຄັບ ພີ່ນ້ອງຄັບ. ຊິພາໄປເບິ່ງ. ເອົ້າ ອ້າຍ ສຽງອີ່ຫຍັງເທິງ? ສຽງລົດໄຟ. ໂອ້ ສຽງລົດໄຟ. ລົດໄຟອີກບໍ່? ແມ່ນ. ລົດໄຟນີ້ມີທັງຢູ່ເທິງ ຊັ້ນສອງ ຊັ້ນສາມ ແລ້ວກໍຊັ້ນໃຕ້ດິນ ແລ້ວກໍຊັ້ນທຳມະດາ. ຖາມນ້ອງຈັນ ຮູ້ບໍ່ ຢູ່ເທິງແມ່ນລົດໄຟຫຍັງ ຮູ້ບໍ່? ຢູ່ໄທ 5 ປີ ຮູ້ບໍ່? ຢູ່ໄທ 5 ປີ. ຮູ້ບໍ່ ຢູ່ເທິງແມ່ນລົດໄຟຫຍັງ? ມັນມີລົດໄຟຫຍັງແດ່? ລົດໄຟຫຍັງວະ? ມັນຈະມີແອພອດລິງ ແລ້ວກໍສາຍສີແດງ. ອໍ. ແລ້ວກໍລົດໄຟໄປຕ່າງຈັງຫວັດນຳ. ແລ້ວກໍລົດໄຟໄປອຸບົນ. ໄປອຸບົນນຳ. ແລ້ວກໍໄປ ສປປ ລາວ. ຖ້າຈະໄປໜອງຄາຍກໍຝັ່ງນີ້. ອໍ. ຝັ່ງນີ້ເດີນໄປເລີຍ ໄປໜອງຄາຍ. ຄື ດ້ານບົນນີ້ກໍ ຄືແບບ ຢູ່ນີ້ຄືແບບມີຫຼາຍສາຍເນາະ. ຢູ່ນີ້ຄືສູນລວມລົດໄຟເດ້ເນາະ. ໂອ້ ສູນລວມລົດໄຟເລີຍ. ຖ້າພູດເຖິງລົດໄຟ ຄືຈຸດນີ້ຄື number one number one ຄືຫຍັງຮູ້ບໍ່? ອັນດັບໜຶ່ງ. ມາໜຶ່ງດຽວ. ອໍ ອັນດັບໜຶ່ງຂອງປະເທດ. ໃນຍ່ານອາຊຽນນີ້ແມ່ນຈຸດນີ້ແມ່ນອັນດັບໜຶ່ງ. ເວົ້າເລື່ອງສະໜາມບິນໄດ້ບໍ່ນ້ອຍ? ຄັນເວົ້າເລື່ອງສະໜາມບິນແມ່ນ ເວົ້າເລື່ອງເຄື່ອງບິນຢູ່ໃສ? ສຸວັນນະພູມ. ສຸວັນນະພູມເລີຍ. ສຸວັນນະພູມ. ບິນລະດັບໂລກ. ຖ້າເວົ້າເລື່ອງເຄື່ອງບິນແມ່ນສຸວັນນະພູມ ຖ້າເວົ້າເລື່ອງລົດໄຟແມ່ນກຸງເທບອະພິວັດ. ໂອ້ ກຳລັງຮູ້ເນາະນ້ອງຕາຍເນາະ. ແມ່ນ ກຳລັງຮູ້ຄັ້ງແລກ. ແມ່ນ. ເອົາທຸກຄົນເນາະ. ຍ່າງເບິດມື້ກໍບໍ່ເຊົາເມື່ອຍດອກແນວນີ້. ຍ່າງເບິດມື້ ໃຄແນ່ ແຕ່ວ່າມັນບໍ່ ເມື່ອຍ ຍ່າງເບິດມື້ນີ້ ເມື່ອຍ. ເປັນຈັ່ງໃດນ້ອງຕາຍ ຍ່າງເບິດມື້? ເມື່ອຍຢູ່ ແຕ່ວ່າບໍ່ເມື່ອຍປານໃດ ເພາະວ່າເຢັນສະບາຍ ເຢັນຂະໜາດ. ເຢັນສະບາຍ. ແມ່ນ. ແອເຢັນເນາະ. ແມ່ນ. ຈາກສະບາຍເປັນສະບັນ. ສະບັນ ເອີ ແມ່ນ. ໜາວ. ໂອ້ ໄປເບິ່ງໝ່ອງທີ່ວ່າ ສຸດແສງຫູແສງຕາ ຍ່າງໄຫວຢູ່ບໍ່? ຕອນນີ້ເຮົາຢູ່ກາງສະໜາມ. ກາງສະໜາມເລີຍບໍ່? ບາງຊື່ ບຸນຮອດຈອດເຖິງເນາະ. ແມ່ນ ບຸນຮອດຈອດເຖິງ. ໄດ້ມາເຫັນຄວາມພັດທະນາ. ຖ້າບຸນບໍ່ມີນີ້ ບໍ່ໄດ້ມາຢູ່ຈຸດໆນີ້ເດ້ເນາະ. ແມ່ນ ນ້ອງຕາຍເນາະ. ເງິນບໍ່ມີ ເງິນຄ່າລົດບໍ່ມີ ບໍ່ໄດ້ມາຮອດຈຸດນີ້. ແມ່ນ ແມ່ນ. ເຮີ້ຍ ນ້ອງຕາຍ ນ້ອງຕາຍເຄີຍຂີ່ສາຍສີແດງແລ້ວມື້ເຊົ້າແມ່ນບໍ່? ແມ່ນ. ມັນບໍ່ໄດ້ໃຊ້ເງິນຫຼາຍເດ້. ແມ່ນພີ່ນ້ອງ ກໍຄືງົບຕາ ນ້ອງຕາຍກໍມີງົບບໍ່ຫຼາຍ ແຕ່ວ່າສາມາດຂີ່ໄດ້ ກໍຄືມັນກະ ຖ້າວ່າຢູ່ບ້ານເຈົ້າເດ້ ງົບສ່ຳ 20 ບາດ ຂີ່ລົດໄຟໄດ້ບໍ່? ບໍ່ຮູ້ຄືກັນ ເພາະວ່າບໍ່ເຄີຍຂີ່ ໜ້າຈະບໍ່ໄດ້ ໜ້າຈະບໍ່ໄດ້ ບໍ່ໄດ້ແນ່ນອນ ເພາະວ່າບ້ານເຮົານີ້ຕ້ອງຂີ່ໄປຈີນເນາະ ໄປຈີນ ໄປລົດໄຟລາວຈີນຈັ່ງຊີ້ ໂອ້ ໃຊ້ງົບປະມານຫຼາຍ ໃຊ້ງົບປະມານຫຼາຍເຖິງຈະໄດ້ຂີ່ ແຕ່ວ່າຢູ່ເມືອງໄທນີ້ 20 ບາດ ກໍສາມາດນັ່ງລົດໄຟ 20 ບາດ ບໍ່ຄິດວ່າຊິມີເນາະ ສະດວກສະບາຍເນາະ ກໍຄືເພິ່ນບໍ່ໄດ້ແບບວ່າ ໜ້າຈະບໍ່ໄດ້ເຮັດເອົາແບບ ເອົາລາຍໄດ້ເອົາອີ່ຫຍັງ ໜ້າຈະເຮັດແບບເພື່ອຄວາມສະດວກສະບາຍຂອງ ໃຫ້ປະຊາຊົນເນາະ. ແມ່ນ. ໂອ້ ສຸດຍອດ ສຸດຍອດ ໃຫ້ກັບປະຊາຊົນໄທ. ແມ່ນ. ໂອ້ ອັນນີ້ກໍຄືແບບນ້ຳໃຈເນາະ. ເດີນໄປທາງນີ້ ດຽວໄປສຸດນີ້ແຫຼະ. ປ້າ ໄປສຸດ. ແຕ່ວ່າເຂົາສະຫຼາດເຮັດເດ້ ເນາະ. ປະເທດໄທນີ້ສະຫຼາດເຮັດເດ້. ເປັນຫຍັງຮູ້ບໍ່ ຈັ່ງວ່າບ່າວນ້ອຍວ່າສະຫຼາດເຮັດ? ຍ້ອນຫຍັງ? ຄືລົດໄຟສາຍສີແດງນີ້ເປັນຈາກຕົວເມືອງອອກສູ່ຊານເມືອງ ແມ່ນບໍ່? ອອກສູ່ຊານເມືອງ ເພາະສະນັ້ນແລ້ວ ຄົນທີ່ມາຈາກຕ່າງຈັງຫວັດ ຫຼືວ່າໄປມາຕ່າງຈັງຫວັດ ໃຊ້ບໍລິການຫຼາຍ. ເພິ່ນເຮັດສະເພາະຄົນຕ່າງຈັງຫວັດ ລາຄາ 20 ບາດຕະຫຼອດສາຍ. ແຕ່ຖ້າຢູ່ໃນເມືອງ ກະລາຄາກະສູງຂຶ້ນ ເພາະວ່າຄົນໃນເມືອງໃຊ້ເດ້ ຄົນເຮັດງານເຮັດການໃຊ້ ບໍ່ແມ່ນຄົນທີ່ວ່າມາຈາກຕ່າງຈັງຫວັດ ມາຈາກເຂດນອກຫັ້ນນະ. ນີ້ເພິ່ນສະຫຼາດເຮັດນະ ເພິ່ນເຂົ້າໃຈເຮັດນະ. ມີລິບບໍ່ອ້າຍ? ສະຖານີໄຟຟ້າມີລິບບໍ່? ໂອ້ຍ ຖາມຫາລິບ ຢູ່ຊິວ່າແຕ່ລິບຕົວະນ້ອງເອີຍ ຢາກເຫັນລິບພີ່ນ້ອງດຽວນີ້. ມີລິບ ມີລິບບໍ່? ນີ້ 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 ນີ້ນ້ອງຕາຍລິບ. ໂອ້ ມີລິບຄົບ ບັນໄດເລື່ອນ ຖາມຫາປຸບກໍເຫັນປັບເລີຍນະນີ້. ມີຄົບທຸກຢ່າງເລີຍເນາະ. ແຕ່ວ່າມັນຊິຢູ່ໂຊນພຸ້ນ ໂຊນໃຜໂຊນມັນ. ອໍ ເຂົາເຈົ້າຊິແບ່ງໂຊນເນາະ. ແມ່ນ ໂຊນໃຜໂຊນມັນ. ບໍ່ເຄີຍ ບໍ່ຈັກດອກລິບດຳ ເນາະ ລິບ ລິບ. ອໍ ມີຄົບເບິດເລີຍນ້ອງຕາຍ. ຕອນນີ້ບັນໄດເລື່ອນເດ້ ຂ້ອຍຫາໃຫ້ເຈົ້າບໍ່ໄດ້ເດ້. ບັນໄດເລື່ອນນີ້ກໍມີ ແບບສະດວກສະບາຍເນາະ. ສຸດຍອດ ສະດວກສະບາຍແຮງ. ເວົ້າອີ່ຫຍັງບໍ່ໄດ້ນອກຈາກຄຳວ່າ ໜ້າປະທັບໃຈແທນຄົນໄທເນາະພີ່ນ້ອງ. ແມ່ນ. ອໍ ໂທ້ ນີ້ແຫຼະຄືເມືອງມະຫາອຳນາດ ເມືອງມະຫາອຳນາດອີ່ຫຼີ ບໍ່ແມ່ນວ່າເຮົາອວຍ. ແມ່ນ. ບໍ່ແມ່ນວ່າເຮົາອວຍເດ້ ຄືຄວາມຈິງ. ເວົ້າຄວາມຈິງເນາະ ບໍ່ແມ່ນວ່າອວຍເດີທຸກຄົນ. ເວົ້າຄວາມຈິງເດນີ້. ເອົາ ໃຫ້ນ້ອງຈັນສຳພາດນ້ອງຕາຍແດ່. ຖາມກ່ຽວກັບຄວາມຮູ້ສຶກ. ນ້ອງຈັນສຳພາດເພິ່ນແດ່. ຢາກສຳພາດນ້ອງຕາຍເນາະ ຄວາມຮູ້ສຶກທີ່ມາເຫັນ ມາເຫັນເມືອງໄທນີ້ບໍ່? ມາເຫັນສະຖານີບາງຊື່ ເຫັນແບບນີ້ ຫຼືວ່າເຄີຍເຫັນຢູ່ໃສບໍ່? ມີຄວາມມຸ່ງໝາຍບໍ່? ໂອ້ ກໍບໍ່ນຶກບໍ່ຝັນນຳພີ່ນ້ອງ ບໍ່ນຶກບໍ່ຝັນວ່າຊິໄດ້ມາເຫັນ ມາເຫັນກັບຫູດູກັບຕາເນາະ ກໍຄືເຫັນແລ້ວກໍໜ້າພູມໃຈ ໜ້າປະທັບໃຈແທນຄົນໄທເນາະພີ່ນ້ອງ ທີ່ວ່າໄດ້ມີປະເທດທີ່ວ່າ ຢູ່ປະເທດທີ່ວ່າພັດທະນາ ຫຼືວ່າສະດວກສະບາຍ ແລະ ອີກຢ່າງໜຶ່ງກໍຄືຄວາມປອດໄພເນາະພີ່ນ້ອງ. ນ້ອງຕາຍມານີ້ບໍ່ໄດ້ຮູ້ສຶກຢ້ານອີ່ຫຍັງໃດ ເວລາໄປຊື້ຫັ້ນກາງຄ່ຳກາງຄືນເນາະ ຮູ້ສຶກອຸ່ນໃຈປອດໄພພີ່ນ້ອງ. ບໍ່ວ່າຊິໄປໃສກໍປອດໄພເນາະ ເພາະວ່າ ບໍ່ຄິດຢ້ານອີ່ຫຍັງເນາະ. ບໍ່ຄິດຢ້ານອີ່ຫຍັງ ເພາະວ່າກົດໝາຍໄທເພິ່ນເຂັ້ມງວດເນາະພີ່ນ້ອງ. ແມ່ນ. ປ້າ ມາຈຸດໆນີ້ນ້ອງຕາຍມັກຫຍັງຫຼາຍທີ່ສຸດ? ກໍຄືມັກຫຍັງຫຼາຍທີ່ສຸດບໍ? ແມ່ນ. ມັກນ້ອງຕາຍກໍຄືຄວາມສະດວກສະບາຍເນາະພີ່ນ້ອງ. ເຖິງວ່ານ້ອງຕາຍກໍຊິເປັນເດັກບ້ານນອກ ແບບວ່າເຄີຍລຳບາກ ກໍລຳບາກຄູ່ມື້ຫັ້ນແຫຼະພີ່ນ້ອງ ຫາກແຕ່ວ່າມັກຄວາມສະດວກສະບາຍ. ຄວາມສະດວກສະບາຍຄືຫຍັງ? ບໍ່ແມ່ນວ່າມັກຄົນມີເງິນມີຄຳໃດ ມັກແບບວ່ານີ້ແຫຼະ ເວລາເຮົາຊິໄປຊິມາເນາະພີ່ນ້ອງ ແມ່ນ ກໍຄືລຽກລົດໄດ້ສະບາຍ ແລ້ວບັດຍາມເຮົາຫິວ ມີເຊເວັ່ນ ມີອີ່ຫຍັງ ຢາກໄປໃສມາໃສກໍຄືນີ້ແຫຼະເນາະ ສະຖານີລົດໄຟ ເຮົາຢາກໄປໃສກໍສາມາດໃຊ້ບໍລິການໄດ້ 24 ຊົ່ວໂມງເນາະພີ່ນ້ອງ. ແມ່ນ. ເວົ້າເລື່ອງເຊເວັ່ນ. ແມ່ນ ເຊເວັ່ນ. ນ້ອງຕາຍຮູ້ບໍ່ວ່າເຊເວັ່ນຢູ່ຈຸດໃດ? ມີຄູ່ບ່ອນ ຂ້ອຍຢາກວ່າ. ມີຄູ່ບ່ອນ. ແມ່ນ. ສ່ວນຫຼາຍນ້ອງຕ່າຍຊິເຫັນແຖວໃດ? ແຖວຕາມຊອຍຕາມອັນນີ້ເນາະ. ຕາມຊອຍ ຕາມຂ້າງ ຕາມ ຫຍັງເນາະ. ເຊເວັ່ນຢູ່ເມືອງໄທ ມັນບໍ່ໄດ້ມີແຄ່ຈຸດໆນັ້ນ. ແມ່ນບໍ່? ດຽວນີ້ເຂົາພັດທະນາແລ້ວ ອັບເກຣດລະ. ຢູ່ໃສ? ເຊເວັ່ນເຄື່ອນທີ່. ເຊເວັ່ນເຄື່ອນທີ່ ສາມາດຊື້ເອງດ້ວຍຕົວເອງ. ໂອ້ ແບບໃດ? ຊື້ດ້ວຍຕົວເອງ ຈ່າຍເງິນດ້ວຍຕົວເອງ. ບໍ່ມີຄົນຂາຍ. ເຊເວັ່ນເຄື່ອນທີ່ ນ້ອງຕ່າຍ. ປ້ອນເງິນປຸບ ຈ່າຍມາປັບ. ຄື ໂອ້ ນ້ອງຕ່າຍເຄີຍຊື້ຕົ໋ວລົດໄຟບໍ່? ເຄີຍ. ແບບນັ້ນແຫຼະ. ໂອ້ ເອົາເງິນໃສ່ ແມ່ນສະໝອງ ຕົ໋ວກໍອອກມາປັບ. ຫັ້ນບໍ່ ເຂົາເອີ້ນວ່າເຊເວັ່ນເຄື່ອນທີ່. ເຊເວັ່ນເຄື່ອນທີ່. ອໍ ພີ່ນ້ອງ ປະເທດໄທ. ຢາກເຫັນບໍ່? ຢາກເຫັນ. ປາດ ມັນຄືມີຄວາມພ້ອມ ຄວາມອັນນີ້ຂະໜາດນີ້ເນາະ. ໄປ ພານ້ອງຕ່າຍໄປເບິ່ງເນາະ ເຊເວັ່ນເຄື່ອນທີ່. ໂອເຄ ດຽວຊິພາໄປເບິ່ງເຊເວັ່ນ. ສຳລັບຄລິບນີ້ນີ້ກໍຍາວພໍສົມຄວນແລ້ວ. ແມ່ນ. ໂອເຄ ກໍຂອບຄຸນ FC ເນາະ ຂອບຄຸນ FC ທີ່ຄອຍຊັບພອດ. ແມ່ນ ຂອບໃຈ ຂອບຄຸນເດີ. ເຮົາກໍບໍ່ມີ. ແມ່ນ ເຮົາກໍບໍ່ມີງົບ ທີ່ຈະໄປຕໍ່. ແມ່ນ. ເນາະ ກໍຂອບຄຸນຫຼາຍໆເນາະ. ຂອບຄຸນຫຼາຍໆເດີ ຝາກຊັບພອດທີມງານພວກເຮົາແດ່ເດີພີ່ນ້ອງ. ທີມງານໝຸນອຸຍປຸຍ. ແມ່ນ. ທີມງານໝຸນອຸຍປຸຍ. ທີມງານຍ່າງເບິດມື້ເນາະພີ່ນ້ອງ. ຕື່ນເຊົ້າລຸກສວຍ. ແມ່ນ ສູ້ຊີວິດເດ້ພີ່ນ້ອງ. ໃຜຊິວ່າ ແຕ່ລະຄລິບນີ້ຍາກບໍ່? ຍາກ ໃຜຊິວ່າສະບາຍ ບໍ່ໄດ້ສະບາຍເດ້ພີ່ນ້ອງ. ແມ່ນ ການທີ່ວ່າເຮົາຊິຖ່າຍຄລິບ ເຮົາຕ້ອງໃຊ້ສະໝອງ ແລ້ວກໍໃຊ້ຄວາມອັນນີ້ເນາະ. ໃຊ້ສະໝອງຢ່າງດຽວບໍ່ພໍເດ້. ແມ່ນ ແຕ່ລະສະຖານທີ່ເຮົາຕ້ອງເດີນທາງ. ເຮົາຕ້ອງເດີນທາງຄືນີ້ແຫຼະເນາະພີ່ນ້ອງ. ຕາມທີ່ວ່ານ້ອງຕ່າຍອອກມາຖ່າຍນີ້ເນາະ ຕ້ອງໃຊ້ງົບ ໃຊ້ງົບ ແລ້ວກໍໃຊ້ເວລາ. ບໍ່ແມ່ນໃຊ້ງົບ ນ້ອງຕ່າຍເວົ້າຜິດ ໃຊ້ເງິນ. ໃຊ້ເງິນ. ໃຊ້ເງິນເນາະພີ່ນ້ອງ ແລ້ວກໍໃຊ້ເວລາ ແລ້ວກໍຍ່າງນີ້ເມື່ອຍເດ້ພີ່ນ້ອງ. ບໍ່ໄດ້ສະບາຍເດ້ ໃຜຄິດວ່າການທີ່ວ່າເປັນຢູທູບເບີນີ້ສະບາຍ ບໍ່ແມ່ນເດ້ພີ່ນ້ອງ. ອົດຫຼັບອົດນອນ ເບິດມື້ເຮົາແທບຊິບໍ່ໄດ້ກິນເຂົ້າເນາະອ້າຍເນາະ ແທບຊິບໍ່ໄດ້ກິນເຂົ້າ ເພື່ອຢາກຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແຕ່ວ່າຄວາມສະດວກສະບາຍມັນກໍຄືດີກວ່າບ້ານເຮົາເນາະ. ແມ່ນ ກໍຕ້ອງຂອບໃຈເນາະ ທີ່ທຸກຄົນທີ່ເບິ່ງຄລິບຂອງພວກເຮົາ ກໍຝາກຊັບພອດເນາະພີ່ນ້ອງ. ກໍຊິມີຜົນງານໃໝ່ໆອອກມາໃຫ້ເບິ່ງ ກໍຢ່າລືມເດີ. ຜົນງານວ່ານ້ອງຕັນ ວ່ານ້ອງຕ່າຍ ນ້ອງຈັນຈະໄປໃສກັນເນາະ. ເຮົາມາຖ່າຍຄລິບຕັ້ງແຕ່ 8 ໂມງເຊົ້າ ດຽວນີ້ຮູ້ວ່າຈັກໂມງ? ຈັກໂມງແລ້ວຕອນນີ້? 9 ໂມງ 9 ໂມງແລງພີ່ນ້ອງ. ໃຜຊິວ່າຢູ່ອາຊີບຢູທູບເບີງ່າຍ ບໍ່ໄດ້ງ່າຍເດີພີ່ນ້ອງ. ຫາເຊົ້າ ໂອເຄເນາະ ຈັ່ງໃດກໍຝາກແດ່ເດີທຸກຄົນເດີ. ພາສາໄທ ສະບາຍດີເປັນພາສາໄທ. ສະຫວັດດີຄ່ະ ຝາກຕິດຕາມດ້ວຍນະຄະ. ສະຫວັດດີເດີ. ບາຍບາຍ.